ກັບສະບາຍດີພີ່ນ້ອງຊາວແຂວງຫົວພັນ ແລະ ແຂວງຜົ້ງສາລີ. ມື້ນີ້ຂ້າພະເຈົ້າເອົາຄວາມຮູ້ມາຝາກພີ່ຝາກນ້ອງຄືເກົ່າຄືເດີມພີ່ນ້ອງ. ມື້ນີ້ເອົາລະຫັດມາຝາກພີ່ຝາກນ້ອງຊາວແຂວງຫົວພັນ ແລະ ແຂວງຜົ້ງສາລີພີ່ນ້ອງ. ລະຫັດໄປສະນີໃນແຕ່ລະຕົວເມືອງ ຫວັງວ່າຄົງຈະເປັນປະໂຫຍດແກ່ທ່ານທັງຫຼາຍ, ສະນັ້ນໄປຮັບຊົມກັນເລີຍ. ລະຫັດໄປສະນີແຂວງຫົວພັນ ຫ້ອງການໄປສະນີເມືອງຊຳເໜືອ ລະຫັດໄປສະນີແມ່ນ 07000. ລະຫັດໄປສະນີແຂວງຫົວພັນ ຫ້ອງການໄປສະນີເມືອງຊຽງຄໍ້ ລະຫັດໄປສະນີແມ່ນ 07010. ລະຫັດໄປສະນີແຂວງຫົວພັນ ຫ້ອງການໄປສະນີເມືອງວຽງທອງ ລະຫັດໄປສະນີແມ່ນ 07020. ລະຫັດໄປສະນີແຂວງຫົວພັນ ຫ້ອງການໄປສະນີເມືອງວຽງທອງ ລະຫັດໄປສະນີແມ່ນ 07030. ລະຫັດໄປສະນີແຂວງຫົວພັນ ຫ້ອງການໄປສະນີເມືອງຫົວເມືອງ ລະຫັດໄປສະນີແມ່ນ 07040. ລະຫັດໄປສະນີແຂວງຫົວພັນ ຫ້ອງການໄປສະນີເມືອງຊຳໃຕ້ ລະຫັດໄປສະນີແມ່ນ 07050. ຕໍ່ມາ ລະຫັດໄປສະນີແຂວງຫົວພັນ ຫ້ອງການໄປສະນີເມືອງແອດ ລະຫັດໄປສະນີແມ່ນ 07060. ຕໍ່ມາ ລະຫັດໄປສະນີແຂວງຫົວພັນ ຫ້ອງການໄປສະນີເມືອງສົບເບົາ ລະຫັດໄປສະນີແມ່ນ 07070. ລະຫັດໄປສະນີແຂວງຫົວພັນ ຫ້ອງການໄປສະນີໃນແຕ່ລະເມືອງ ໃນແຕ່ລະເຂດ ຖືວ່າໄດ້ຈົບລົງພຽງເທົ່ານີ້ພີ່ນ້ອງ ສຳລັບແຂວງຫົວພັນ. ຕໍ່ມາແຂວງຜົ້ງສາລີພີ່ນ້ອງ ບາດນີ້ມາແຂວງຜົ້ງສາລີ ກະລະຫັດໄປສະນີໃນແຕ່ລະຕົວເມືອງ ໃນແຕ່ລະເຂດມີດັ່ງນີ້ພີ່ນ້ອງ. ລະຫັດໄປສະນີແຂວງຜົ້ງສາລີ ຫ້ອງການໄປສະນີເມືອງຜົ້ງສາລີ ລະຫັດໄປສະນີແມ່ນ 02000. ອັນນີ້ສຳລັບລະຫັດແຂວງຜົ້ງສາລີ. ລະຫັດໄປສະນີແຂວງຜົ້ງສາລີ ຫ້ອງການໄປສະນີເມືອງຂວາ ລະຫັດໄປສະນີແມ່ນ 02010. ຕໍ່ມາ ລະຫັດໄປສະນີແຂວງຜົ້ງສາລີ ຫ້ອງການໄປສະນີເມືອງສຳພັນ ລະຫັດໄປສະນີແມ່ນ 02020. ລະຫັດໄປສະນີແຂວງຜົ້ງສາລີ ຫ້ອງການໄປສະນີເມືອງໃໝ່ ລະຫັດໄປສະນີແມ່ນ 020 ຕາມດ້ວຍ 30. ລະຫັດໄປສະນີແຂວງຜົ້ງສາລີ ຫ້ອງການໄປສະນີເມືອງບຸນໃຕ້ ລະຫັດໄປສະນີແມ່ນ 020 ຕາມດ້ວຍ 50. ລະຫັດໄປສະນີແຂວງຜົ້ງສາລີ ຫ້ອງການໄປສະນີເມືອງບຸນເໜືອ ລະຫັດໄປສະນີແມ່ນ 02040. ລະຫັດໄປສະນີແຂວງຜົ້ງສາລີ ຫ້ອງການໄປສະນີເມືອງຍອດອູ ລະຫັດໄປສະນີແມ່ນ 02060. ສຳລັບລະຫັດໄປສະນີຂອງແຂວງຫົວພັນ ໃນແຕ່ລະຕົວເມືອງ ລະຫັດໄປສະນີໃນແຕ່ລະເຂດ ກໍໄດ້ຈົບລົງພຽງເທົ່ານີ້. ຫວັງວ່າຄົງຈະເປັນປະໂຫຍດກັບທ່ານທັງຫຼາຍທີ່ເຂົ້າມາຄົ້ນຫາຂໍ້ມູນ ເພື່ອຈະຮັບຝາກເຄື່ອງ, ສັ່ງເຄື່ອງ, ຝາກເຄື່ອງ ຫຼື ສາມາດເອົາໄປນຳໃຊ້ໃນໂລກໂຊຊຽວຕ່າງໆ ເປັນຕົ້ນວ່າ ຮັບລາຍໄດ້ຈາກເຟສບຸກ, ຢູທູບ. ຖ້າຫາກວ່າທ່ານເຫັນວ່າຄລິບນີ້ດີ ມີປະໂຫຍດ ຝາກກົດໄລ ກົດແຊ ຝາກກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບຕໍ່ໆໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.